ກໍເຮົາມາຕໍ່ກັນໃນວັນນີ້ ກໍເລື່ອງຂອງກຳພະຍາກອນຂອງດານຽນ ທີ່ມີກ່ຽວກັບເລື່ອງຜູ້ທີ່ອີມາຊ່ວຍ. ເລື່ອງນີ້ຖ້າໃຜທີ່ບໍ່ຮູ້ຈັກເລື່ອງກຳພະຍາກອນຂອງພະພຸດທະເຈົ້ານັ້ນ ເຮົາຈຳເປັນທີ່ຕ້ອງໄປເລົ່າ, ແຕ່ອັນນີ້ອາດຈະເປັນເລື່ອງທີ່ເຮົາຢາກຈະໄປອູ້ກັບເຂົາເລື່ອງໜຶ່ງກໍໄດ້. ອັນນີ້ເປັນເຫດການທີ່ເຂົາຄາດເດົາ, ບໍ່ໃຊ່ເລື່ອງໃນພະທຳຄຳພີຂອງພະເຈົ້າ. ເລື່ອງທີ່ພະພຸດທະເຈົ້າໄດ້ອູ້ວ່າ ມີຜູ້ໜຶ່ງມາ ກໍຄືອັນເລື່ອງພະໄລຍະເມດໄຕ. ເຮົາມາຕອກນີ້ວ່າ ເລື່ອງນີ້ເປັນເລື່ອງຄຳພະຍາກອນທີ່ມາຈາກພະພຸດທະເຈົ້າເອງອາ ຫຼືວ່າພະພຸດທະເຈົ້ານັ້ນເອົາມາຈາກທີ່ໃດເລີຍມາອູ້. ທີ່ເອົາມາໃສ່ອັນນີ້ກໍອາດຈະເປັນເລື່ອງໜຶ່ງທີ່ມີປະໂຫຍດທີ່ເຮົາຈະເອົາມາອູ້ຈາ, ແຕ່ເຮົາອີໄປອູ້ໄປປະກາດແບ່ງປັນກັບໝູ່ຄົນນັບຖືສາສະໜາພຸດ. ກໍລອງອູ້ດ້ວຍກັນນີ້ວ່າ ເພິ່ນນີ້ເຂົ້າໃຈເລື່ອງນີ້ມັນຊື່ ໃນເລື່ອງຂອງພະອະລິຍະເມດໄຕນີ້. ເຮົາມາຕ້ອງພະທຳຂອງພະເຈົ້າດ້ວຍກັນ ກ່ຽວກັບພະສັນຍາ ກ່ຽວກັບພະຜູ້ຊ່ວຍທີ່ຈະມາຮອດນີ້ ທີ່ຈະມາຊ່ວຍເຮົາຄູ່ຄົນນີ້. ດານຽນນີ້ກໍໄດ້ເປັນຄົນຢູດາ ນັບຖືພະເຈົ້າ ແລະ ເປັນຄົນທີ່ຮັກພະເຈົ້າ. ໃນເວລານັ້ນ ໝູ່ຄົນອິດສະຣາເອວນັ້ນຖືກຈັບເມືອໄປເປັນຂີ້ຂ້າຢູ່ທີ່ເມືອງບາບິໂລນນັ້ນ. ພະເຈົ້າຮັກດານຽນ, ດານຽນກໍໄດ້ຖືກແຕ່ງຕັ້ງຈາກກະສັດເມືອງນັ້ນໃຫ້ມີຕຳແໜ່ງ ແລ້ວກໍໝູ່ຄົນທັງຫຼາຍທີ່ຢູ່ດ້ວຍກັນນັ້ນ ກໍມີຄວາມອິດສາດານຽນ ທີ່ວ່າກະສັດໄດ້ຮັກດານຽນຫຼາຍເຫຼືອໝູ່ຄົນທັງຫຼາຍນັ້ນ ແລະ ເຂົາກໍບໍ່ພໍໃຈດານຽນ. ເຂົາກໍເລີຍວາງແຜນກັນ ເຮັດຊື່ດີທີ່ເຮົາຈະຂ້າດານຽນນີ້. ເຂົາລະກໍໄດ້ອອກກຳກຶດວ່າ ໃຫ້ກະສັດນີ້ອອກກົດໝາຍວ່າ ຖ້າໃຜທີ່ຢູ່ໃນແຜ່ນດິນນີ້ ຖ້າໃຜນັ້ນໄດ້ອະທິຖານຂໍໃຫ້ພະອື່ນທັງຫຼາຍ ນອກຈາກທີ່ອີມາຂໍກັບກະສັດນີ້ ອັນພາຍໃນ 30 ວັນນີ້ນະ ຖ້າໄປເຮັດມັນອີກ ກໍໃຫ້ຢັບເຂົາ ແລ້ວກໍເອົາຈົ່ງໃສ່ໃນຖ້ຳສິງໂຕ. ເພາະວ່າເຂົາໄດ້ຮູ້ວ່າດານຽນນີ້ໄດ້ອະທິຖານກັບພະເຈົ້າ. ກະສັດໄດ້ຍິນກໍບອກວ່າ ມັນອີກກໍດີດີ ແລ້ວກໍໄດ້ອອກກົດໝາຍມັນອັນ ເມື່ອຄົນທັງຫຼາຍໄດ້ຮູ້ແລ້ວ. ແຕ່ວ່າດານຽນກໍຍັງໄດ້ອະທິຖານກັບພະເຈົ້າຢູ່ ແລະ ດານຽນກໍໄດ້ຖືກຈັບເມືອ ໄດ້ຖືກຈົ່ງລົງໄປໃນຖ້ຳຂອງສິງໂຕ. ແຕ່ວ່າພະເຈົ້ານັ້ນໄດ້ປົກປ້ອງດູແລຊີວິດຂອງດານຽນ. ເມື່ອກະສັດນັ້ນໄດ້ຫັນວ່າ ພະເຈົ້າຂອງດານຽນນັ້ນໄດ້ປົກປ້ອງຊີວິດຂອງດານຽນ ແລ້ວກໍໄດ້ຊ່ວຍຊີວິດດານຽນນັ້ນ ແລະ ກະສັດນັ້ນກໍໄດ້ອອກກົດໝາຍອອກມາວ່າ ເຖິງໝູ່ຄົນປະເທດທັງຫຼາຍນີ້ ຄົນທັງຫຼາຍ ບໍ່ວ່າຄົນທີ່ອູ້ພາສາຫຳສັງ ໃຫ້ຄົນທັງຫຼາຍນີ້ມາກາບໄຫວ້ນະມັດສະການພະເຈົ້າຂອງດານຽນ ອົງດຽວອົງນີ້ເນີ. ເພາະວ່າພະເຈົ້າຂອງດານຽນນີ້ເປັນພະເຈົ້າທີ່ບໍ່ຕາຍ, ເປັນພະເຈົ້າທີ່ມີຊີວິດຢູ່, ເປັນພະເຈົ້າທີ່ຊ່ວຍເຫຼືອເຮົາ. ອ້າວ ແລະ ພະອະລິຍະເມດໄຕ ແລະ ພະສີອະລິຍະເມດໄຕນີ້ມັນຄືຫຳສັງ, ມັນກ່ຽວຂ້ອງມັນຊື່ກັບຊີວິດຂອງດານຽນ? ທີ່ເປັນມັນອັນ ກໍເພາະວ່າໃນຊ່ວງຊີວິດຂອງດານຽນນີ້ ກັບຊ່ວງຊີວິດຂອງພະເຈົ້າສິດທັດຖະອຸດຕະມະນີ້ ເພາະວ່າເປັນຊ່ວງເວລາທີ່ມີຊີວິດຢູ່ໃນຊ່ວງເວລາອັນດຽວກັນ. ດານຽນໄດ້ມີຕຳແໜ່ງ ມີໜ້າທີ່ ໄດ້ເປັນໃຫຍ່ເປັນໂຕໃນສະໄໝນັ້ນ ກໍຄືໃນອານາຈັກເປີເຊ ທີ່ໄດ້ປົກຄອງປະເທດອິນເດ ແລະ ອິນເດກໍໄດ້ເປັນເມືອງຂຶ້ນກັບເປີເຊ. ທີ່ເຈົ້າຊາຍສິດທັດຖະ ຫຼື ພະພຸດທະເຈົ້າໄດ້ຢູ່ນັ້ນ ຢູ່ໃຕ້ການປົກຄອງຂອງອານາຈັກເປີເຊ ທີ່ກະສັດທີ່ໄດ້ສັ່ງອອກກົດໝາຍ ທີ່ໄດ້ສັ່ງໄປບອກວ່າໃຫ້ນັບຖືພະເຈົ້າຂອງດານຽນເນີ, ເພາະວ່າພະເຈົ້າຂອງດານຽນນີ້ເປັນພະເຈົ້າທີ່ບໍ່ຕາຍ. ຄຳສັ່ງນີ້ກໍໄດ້ອອກໄປທົ່ວເມືອງທັງຫຼາຍ. ໃນຊ່ວງນັ້ນພະພຸດທະເຈົ້າກໍໄດ້ມີຊີວິດຢູ່ ແລ້ວກໍໄດ້ໃຊ້ຊີວິດໃນການສະແຫວງຫາທາງທຳ. ກໍເປັນໄປໄດ້ທີ່ວ່າພະພຸດທະເຈົ້າທີ່ຢູ່ໃນປະເທດອິນເດນັ້ນ ຢູ່ພາຍໃຕ້ການປົກຄອງຂອງເປີເຊນັ້ນ ໄດ້ຮັບຄຳສັ່ງ ໄດ້ຮັບຈົດໝາຍສະບັບນັ້ນທີ່ກະສັດໄດ້ອອກ ແລະ ໄດ້ອູ້ເຖິງຜູ້ຊ່ວຍທີ່ມາຊ່ວຍຄົນທັງຫຼາຍໃຫ້ລອດ. ພະເຈົ້າທີ່ເຕັມໄປດ້ວຍຄວາມເມດຕາ. ກໍມີຢູ່ເທື່ອໜຶ່ງທີ່ລູກສິດຂອງພະພຸດທະເຈົ້າໄດ້ຖາມພະພຸດທະເຈົ້າວ່າ ອີມີຕາງໃດທີ່ຊ່ວຍເຮົາໄດ້ລອດ? ພຸດທະເຈົ້າກໍຍົກຕົວຢ່າງກ່ຽວກັບເຕົ່າຕາບອດ ຄືວ່າເຮົາໄດ້ເອົາຂິມອັນໜຶ່ງເນຍ ຈົງລົງເມີໃນແມ່ນ້ຳທະເລ ເອົາແຟັດໄວ້ 2 ປີ ແລະ ຈາກນັ້ນກໍໃຫ້ເຮົາເອົາເຕົ້າຕາບອດເນຍໄປຊອກຫາຂິມຫຼິ່ມນັ້ນໃນແມ່ນ້ຳທະເລນັ້ນ. ຖ້າຫາປະ ກໍເມີນັ້ນເລາະທີ່ເຮົາອີຫຼອດປຸ້ນຈາກບາບເວນກຳທັງຫຼາຍ. ອັນນັ້ນກໍມັນແປວ່າມັນເປັນໄປໄດ້ຍາກຂະໜາດທີ່ເຕົ້າຕາບອດນັ້ນຈະໄປຫາຂິມໃນແມ່ນ້ຳທະເລໄດ້. ແລ້ວກໍມັນກໍຍາກທີ່ວ່າເຮົາທັງຫຼາຍນີ້ປຸ້ນຈາກບາບຈາກກຳ. ແລະ ລູກສິດກໍໄດ້ວ່າ ເອີ ແລະ ທີ່ເຮົາຖືສິນສັງທັງຫຼາຍນີ້ເນີ ສິນ 5 ສິນ 8 ສິນ 10 ສິນ 200 ທັງຫຼາຍທີ່ເຮົາຖືນັ້ນເນີ. ໃນທີ່ນີ້ກໍໄດ້ຂຽນໄວ້ວ່າ ເຖິງວ່າເຮົານັ້ນອີຖືສິນທັງຫຼາຍທັງໝົດນີ້ໄດ້ ກໍໄດ້ບຸນເທົ່າກັບສິ້ນຜົມອັນໜ້ອຍ ຜ່າເປັນແປດສ່ວນ. ບຸນອັນນັ້ນກໍສາມາດທີ່ຈະປໍ ແລ້ວກໍປາເຮົານັ້ນເມືອແຜ່ນດິນສະຫວັນໄດ້. ແລະ ລູກສິດຄົນນັ້ນກໍໄດ້ຖາມວ່າ ເອົ້າ ແລະ ພະພຸດທະເຈົ້າ ມັນອີເຮົາເຮັດມັນຊື່ ທີ່ເຮົາຈະປຸ້ນຈາກເວນຈາກກຳ? ແລະ ພະພຸດທະເຈົ້າກໍໄດ້ບອກເຂົາວ່າ ກໍຈະມີກຸນໜຶ່ງທີ່ມາ ທີ່ອີປາເຮົາກຸນທັງຫຼາຍນັ້ນອອກຈາກຕາງເກົ່າຕາງທີ່ບໍ່ດີ. ເພິ່ນອີມີຮອຍມືຮອຍຕີນເໝືອນກັບກົງຈັກ ເປັນພະເຈົ້າທີ່ມີຄວາມເມດຕາ ເປັນພະຜູ້ຊ່ວຍຂອງໂລກນີ້ ແລະ ມືຕີນນີ້ກໍອີເທົ່າກັນ. ອັນນີ້ກໍມີຂຽນໄວ້ໃນໜັງສືຫຼິ່ມໜຶ່ງ ທີ່ຊື່ວ່າກຳທຳນາຍຂອງພະພຸດທະເຈົ້າ ທີ່ຂຽນໄວ້ໂດຍອິນທະວົງສຸກ ເພິ່ນໄດ້ອູ້ໄວ້ໃນກຳຂອງພະພຸດທະເຈົ້ານັ້ນ ອູ້ກ່ຽວກັບພະອະລິຍະເມດໄຕ ຫຼືວ່າພະເຈົ້າຕາຍນັ້ນ ແລະ ພະພຸດທະເຈົ້າກໍໄດ້ບອກວ່າ ໃຫ້ເດີນຕາງເກົ່າ ຈົນກວ່າເຈີຕາງໃໝ່ ຖ້າເຈີຕາງໃໝ່ແລ້ວກໍໃຫ້ລະຕາງເກົ່າ ແລ້ວກໍໄປຕາງໃໝ່ນີ້. ອັນນີ້ເຮົາໄດ້ຫັນວ່າ ສິ່ງທີ່ພະພຸດທະເຈົ້າອູ້ນັ້ນ ອາດຈະເປັນໄປໄດ້ວ່າ ຈາກກຳທີ່ກະສັດໄດ້ສັ່ງອອກໄປ ຕອນທີ່ພະເຈົ້າໄດ້ຊ່ວຍດານຽນອອກມາຈາກຖ້ຳສິງໂຕ ຢູ່ໃນພະທຳຄຳພີດານຽນບົດທີ 6 ຂໍ້ທີ 26 ທີ່ກະສັດໄດ້ອອກກົດໝາຍ ບອກໃຫ້ກຸນທັງຫຼາຍທີ່ຢູ່ໃນອານາຈັກຂອງເຮົາເນຍ ເກງກົວພະເຈົ້າຂອງດານຽນ ເພາະວ່າພະເຈົ້າເປັນພະເຈົ້າທີ່ບໍ່ຕາຍ, ພະເຈົ້າເປັນພະເຈົ້າທີ່ມີຊີວິດຢູ່, ພະເຈົ້າອົງນີ້ເປັນພະເຈົ້າທີ່ຊ່ວຍດານຽນໃຫ້ລອດພົ້ນຈາກຖ້ຳສິງໂຕ. ອັນເນີ້ຍເປັນຄຳສັ່ງຂອງກະສັດທີ່ສັ່ງ ແລ້ວກໍອອກກົດໝາຍ ແລ້ວກໍສົ່ງເມືອໃຫ້ກຸນທັງຫຼາຍນັ້ນໄດ້ຮູ້ ທົ່ວເມືອງທັງຫຼາຍທີ່ຢູ່ໃຕ້ອຳນາດການປົກຄອງຂອງເປີເຊຍ. ຊຶ່ງປະເທດອິນເດຍນັ້ນກໍຢູ່ໃຕ້ການປົກຄອງຂອງເປີເຊຍນັ້ນ. ໃນເວລານັ້ນ ພະພຸດທະເຈົ້ານັ້ນກໍໄດ້ສະແຫວງຫາຫົນທາງທີ່ຈະຫຼຸດ ທີ່ຈະພົ້ນຈາກບາບເວນກຳ. ອັນນີ້ກໍເປັນອັນໜຶ່ງໄດ໋ ເຮົາອູ້ກັບໃຜ ທີ່ຄົນທີ່ເຮົາຮູ້ຈັກນັ້ນ ກໍລອງຖາມຕ້ອງເດີວ່າ ມັນເປັນມັນຊື່ ອັນຄຳວ່າພະອະລິຍະເມດໄຕນັ້ນມັນມາຈາກໃນ? ຈະໂລະມາ ມັນໃຈໄປອູ້ກັບເຂົາ ແລ້ວກໍເຮົາກໍໄປອູ້ເລີຍ ເພາະວ່າຊັ້ນຄົນອາດຈະບໍ່ຮູ້ກໍໄດ້. ໃນຄຳວ່າພະອະລິຍະເມດໄຕ ເຮົາມາຕ້ອງເນີວ່າພະເຈົ້າຂອງເຮົານັ້ນເປັນພະເຈົ້າມັນຊື່ ພະເຈົ້າເປັນພະເຈົ້າໃນການປົກປ້ອງດູແລ ເພາະວ່າພະເຈົ້າໄດ້ປົກປ້ອງດານຽນ. ມັນວ່າດານຽນນັ້ນໄດ້ຖືກຈົງລົງໄປໃນຖ້ຳຂອງສິງໂຕ ມັນວ່າສັດອັນສັງມັນກໍຟັງຄຳຂອງພະເຈົ້າ ເພາະວ່າພະເຈົ້າເປັນຄົນສ້າງ ເປັນຄົນແປງມັນ ມັນກໍບໍ່ຄົບກິນດານຽນ ມັນໄປກິນໄປຄົບໝູ່ຄົນອື່ນທີ່ໃສ່ຮ້າຍດານຽນນັ້ນ. ພະເຈົ້າເປັນພະເຈົ້າອົງດຽວທີ່ສົມຄວນຈະສັນເສີນ. ດານຽນບໍ່ຍອມທີ່ຈະນະມັດສະການກຸນ ຫຼືວ່ານະມັດສະການພະອື່ນ. ດານຽນນະມັດສະການພະເຈົ້າອົງດຽວທີ່ເຂົາເຄີຍນະມັດສະການນັ້ນ ແລະ ຊື່ສຽງຂອງພະເຈົ້ານັ້ນກໍສົມຄວນທີ່ຈະອອກໄປທົ່ວແຜ່ນດິນໂລກ. ພະເຈົ້າບໍ່ໄດ້ໃຈກັບຄົນທີ່ເຈີຕໍ່ອັນ ແລະ ພະເຈົ້າກໍຍັງໃຈຄົນທີ່ຍັງບໍ່ເຈີເຕີເໝືອນກັນ ທີ່ຈະໃຈຊື່ສຽງຂອງເຂົານັ້ນສັ່ງໃຫ້ຄົນທັງຫຼາຍນັ້ນນັບຖືພະເຈົ້າໂຕຍ. ເຮົາມາຕ້ອງກຸນໃນເລື່ອງນີ້ເນີວ່າ ເປັນມັນຊື່ ເຮົາກໍຫັນວ່າ ກຸນນັ້ນມະນຸດເຮົາເປັນກຸນບາບ ຊ່ວຍເຫຼືອຕົວເກົ່າບໍ່ໄດ້. ເພາະສະນັ້ນເຮົາກໍຕ້ອງການກຸນທີ່ມາຊ່ວຍເຮົາໃຫ້ລອດ. ກໍເໝືອນດານຽນໃນເລື່ອງນີ້ ຖ້າບໍ່ມີພະເຈົ້າຊ່ວຍ ເຂົາກໍບໍ່ພົ້ນຈາກຄວາມຕາຍ ບໍ່ພົ້ນຈາກການທີ່ເຂົາໂດນຈົງໃນຖ້ຳສິງໂຕ ແລ້ວກໍໂດນສິງໂຕດ້ອຍ. ແລະ ມະນຸດກຸນເຮົາທັງຫຼາຍກໍເປັນທາດ ເປັນຂີ້ຂ້າຂອງຄວາມຕາຍ ເປັນທາດຂອງຄວາມບາບ ເປັນຂີ້ຂ້າຂອງຄວາມບາບ ບໍ່ພົ້ນຈາກກຳຈາກເວນຂອງເຮົາ. ແຕ່ເຮົາມີພະຜູ້ຊ່ວຍນັ້ນມາຊ່ວຍເຮົາໄວ້ ແລະ ພະເຈົ້າຂອງດານຽນກໍຖືກປະກາດອອກໄປທົ່ວ ໄຕອານາຈັກ. ແປວ່າສັງ? ແປວ່າມີກຸນທັງຫຼາຍທີ່ໄດ້ຍິນໄດ້ຟັງເລື່ອງກ່ຽວກັບຜູ້ຊ່ວຍທີ່ຈະມາຮອດນັ້ນ. ຜູ້ຊ່ວຍອົງນັ້ນ ອີເປັນເໝືອນອີ ອີເປັນເໝືອນອັນ ມືຕີນສັງກໍອີເທົ່າກັນ ອີມີຮອຍຈັກ ຮອຍເຫຼັກຕອກທີ່ຂໍ້ມື ອີເປັນຄົນທີ່ເຕັມໄປດ້ວຍຄວາມຮັກ ຄວາມເມດຕາ. ນີ້ຄືສິ່ງຕ່າງໆໃນສະໄໝຂອງດານຽນນັ້ນ ທີ່ພະເຈົ້າໄດ້ອູ້ຜ່ານທາງດານຽນນັ້ນ ກໍໄດ້ໝາຍເຖິງພະຜູ້ຊ່ວຍອົງນັ້ນ. ຜີມານຊາຕານໃນເລື່ອງນີ້ນີ້ ມັນໄດ້ຫັນວ່າມັນຊື່ ໄອ້ຄຳພະຍາກອນນີ້ ແທ້ໆແລ້ວໝູ່ກຸນອິດສະຣາເອວ ຫຼືວ່າດານຽນນີ້ ເຂົາໄດ້ຮູ້ມາອ່ອນແລ້ວວ່າ ມີຜູ້ໜຶ່ງຈະມາ ແລ້ວກໍຈະມາຊ່ວຍເຮົາ ແລ້ວກໍທີ່ມານັ້ນເປັນມັນຊື່ ເປັນຄຳພະຍາກອນທີ່ພະເຈົ້າບອກກັບກຸນພະຍາກອນຂອງພະເຈົ້າໄວ້. ແລ້ວກໍເປັນໄປໄດ້ວ່າໝູ່ຊາຕານນັ້ນຈະເອົາຊື່ສຽງ ເອົາໜ້າເອົາຕານີ້ໄປ ກໍຄືວ່າ ກຸນທັງຫຼາຍກໍວ່າ ໂອ້ ອັນນີ້ເປັນຄຳພະຍາກອນຂອງພະພຸດທະເຈົ້ານີ້ ຫຼືວ່າເຈົ້າຊາຍສິດທັດຖະນີ້. ໂອ້ ເຈົ້າຊາຍສິດທັດຖະນັ້ນຊື່ຮູ້ໄດ້ເກັ່ງເນາະ ແມ່ນກໍເນາະ ອັນມັນອີນີ້. ອັນນີ້ກໍເປັນອັນໜຶ່ງທີ່ມານຊາຕານນັ້ນພະຍາຍາມມາແຍ່ງເອົາກຽດຂອງພະເຈົ້າ ເປັນຄຳພະຍາກອນ ຫຼື ຄຳອູ້ລ່ວງໜ້າທີ່ພະເຈົ້າບອກໄວ້ ແຕ່ວ່າກຸນນະມາແຍ່ງເອົາໄປ ວ່າເປັນມະນຸດກຸນເຮົານັ້ນເປັນຄົນຂຽນໄວ້. ອັນນີ້ກໍເປັນການງານຂອງຜີມານຊາຕານ ເອົາຊື່ສຽງຂອງພະເຈົ້າໄປແທນເຮ. ແລະ ໃນເລື່ອງຂອງດານຽນນີ້ ມີສັງທີ່ເລັງເຖິງຜູ້ຊ່ວຍພ້ອງ. ພະຜູ້ຊ່ວຍອົງນັ້ນກໍຄືເປັນຄົນທີ່ຈະມາຊ່ວຍ ເປັນພະເຈົ້າທີ່ບໍ່ຕາຍ ພະເຈົ້າທີ່ມີຊີວິດ ແລະ ອານາຈັກເມືອງນັ້ນກໍຈະເປັນອານາຈັກທີ່ຢູ່ນິລັນ ເປັນພະເຈົ້າທີ່ຊ່ວຍກູ້ໃຫ້ເຮົານັ້ນພົ້ນຈາກໄພອັນຕະລາຍ. ໃນສິ່ງທີ່ພະພຸດທະເຈົ້າໄດ້ອູ້ໄວ້ກໍຄືວ່າ ຈະມີຮອຍກົງຈັກ ຮອຍມື ອັນນັ້ນກໍມາໃນສະໄໝພະຄຳພີຂອງດານຽນເໝືອນກັນ.